ທີ່ນີ້ວິທະຍຸກະຈາຍສຽງແຫ່ງຊາດລາວ ກະຈາຍສຽງຈາກນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຟັງຂ່າວ ຊຶ່ງມີຂ່າວສຳຄັນດັ່ງນີ້. ຜົນສຳເລັດການເຄື່ອນໄຫວຢ້ຽມຢາມລາວຢ່າງເປັນທາງການຂອງທ່ານນາງ ປັກ ກຶນເຮ ປະທານາທິບໍດີແຫ່ງສາທາລະນະລັດເກົາຫຼີ. ຜູ້ນຳຟີລິບປິນໝັ້ນໃຈວ່າອາຊຽນຈະນຳເອົາຜົນປະໂຫຍດ ແລະ ຜົນສຳເລັດຢ່າງແທ້ຈິງມາສູ່ປະຊາຊົນບັນດາປະເທດອາຊີຕາເວັນອອກສຽງໃຕ້. ລັດຖະບານຈະດຳເນີນມາດຕະການຕາມລະບຽບກົດໝາຍຂັ້ນເດັດຂາດຕໍ່ໂຮງງານອຸດສາຫະກຳປຸງແຕ່ງໄມ້ທີ່ບໍ່ມີໃບອະນຸຍາດດຳເນີນທຸລະກິດ. ປະຊາຊົນເມືອງຫົງສາ ແຂວງໄຊຍະບູລີ ໄດ້ຮັບການຟື້ນຟູຊີວິດການເປັນຢູ່ໃຫ້ດີຂຶ້ນ ພາຍຫຼັງຖືກຜົນກະທົບຈາກໄພນ້ຳຖ້ວມໃນເດືອນສິງຫາຜ່ານມາ. ກຳປູເຈຍມີນະໂຍບາຍກະຕຸ້ນໃຫ້ນັກທ່ອງທ່ຽວສາກົນເຂົ້າມາປະເທດຫຼາຍຂຶ້ນ ໂດຍອະນຸຍາດໃຫ້ນຳໃຊ້ໜັງສືເດີນທາງເຂົ້າປະເທດເພີ່ມຂຶ້ນເປັນ 3 ປີ. ໄຂກອງປະຊຸມອະນຸພາກພື້ນແມ່ນ້ຳຂອງຈັດຂຶ້ນຢູ່ຫວຽດນາມ ແລະ ຂ່າວສຳຄັນອື່ນໆອີກຫຼາຍຂ່າວ. ຕໍ່ໄປເຊີນທ່ານຟັງລາຍລະອຽດ. ຊຸມປີຜ່ານມາ ການຂະຫຍາຍພັກບໍ່ທັນໄດ້ເລີ່ມຈາກການສ້າງແຫຼ່ງທີ່ດີ, ຍັງມີຄວາມຊຸບງ່ອມ, ໂດຍສະເພາະຄວາມຮູ້ກ່ຽວກັບພັກຍັງບໍ່ທັນເລິກເຊິ່ງ. ມະຫາຊົນສ່ວນໃຫຍ່ສະໝັກເຂົ້າພັກ ບໍ່ທັນເລີ່ມຈາກຄວາມຕື່ນຕົວທາງດ້ານການເມືອງ ແລະ ເພື່ອອຸດົມການຂອງພັກຢ່າງແທ້ຈິງ, ເປັນພຽງໃຫ້ມີເງື່ອນໄຂຕໍ່ການໄຕ່ເຕົ້າສູ່ຊັ້ນຕຳແໜ່ງ ແລະ ຜົນປະໂຫຍດແອບແຝງອື່ນໆ. ສະນັ້ນເຫັນວ່າເມື່ອເຂົ້າເປັນສະມາຊິກພັກແລ້ວ, ຈຳນວນບໍ່ໜ້ອຍແມ່ນບໍ່ສືບຕໍ່ຝຶກຝົນຕົນເອງ, ບວກກັບການຈັດຕັ້ງພັກຢູ່ຫຼາຍບ່ອນຍັງບໍ່ຖືສຳຄັນເທົ່າທີ່ຄວນໃນການນຳພາດ້ານນີ້. ຍິ່ງໄປກວ່ານັ້ນ, ຍັງບໍ່ເອົາໃຈໃສ່ແກ້ໄຂປາກົດການຫຍໍ້ທໍ້ໃນຖັນແຖວສະມາຊິກພັກທີ່ມີຊັ້ນຕຳແໜ່ງນຳພາແຕ່ລະຂັ້ນ, ເຮັດໃຫ້ສະມາຊິກພັກໃໝ່ບໍ່ສັດທາ ແລະ ຂາດສິ່ງຊຸກຍູ້ທີ່ຖືກຕ້ອງຕໍ່ການຝຶກຝົນຫຼໍ່ຫຼອມໃຫ້ກາຍເປັນສະມາຊິກພັກທີ່ດີໄດ້. ທ່ານ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ເນັ້ນໜັກໃນໂອກາດມີຄຳເຫັນໂອ້ລົມຕໍ່ກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 10 ຈັດຂຶ້ນໃນທ້າຍເດືອນແລ້ວນີ້ ທີ່ນະຄອນຫຼວງວຽງຈັນວ່າ, ຕໍ່ສະພາບການທີ່ເກີດຂຶ້ນ, ພວກເຮົາບໍ່ມີທາງເລືອກອື່ນ ນອກຈາກດຳເນີນການປັບປຸງກົງຈັກການຈັດຕັ້ງຂອງພັກຢູ່ແຕ່ລະຂັ້ນຄືນໃໝ່, ໂດຍປະຕິບັດໄປພ້ອມໆກັນ ລະຫວ່າງການຕີລາຄາຄືນມາດຖານສະມາຊິກພັກ, ແກ້ໄຂສະມາຊິກທີ່ເສຍທາດຂາດຄຸນອອກຈາກພັກ ແລະ ຄຸ້ມຄອງສະມາຊິກພັກຢ່າງເປັນລະບົບ. ຕໍ່ໜ້າສະພາບການດັ່ງກ່າວ, ພວກເຮົາບໍ່ມີທາງເລືອກອື່ນ ນອກຈາກດຳເນີນການປັບປຸງການຈັດຕັ້ງຂອງພັກຢູ່ແຕ່ລະຂັ້ນຄືນໃໝ່, ໂດຍປະຕິບັດໄປພ້ອມໆກັນ ລະຫວ່າງການຕີລາຄາຄືນຕາມມາດຖານສະມາຊິກພັກ, ແກ້ໄຂສະມາຊິກທີ່ເສຍທາດຂາດຄຸນ, ຄຸ້ມຄອງສະມາຊິກພັກຢ່າງເປັນລະບົບ, ເຂັ້ມງວດ, ພ້ອມທັງສືບຕໍ່ບຳລຸງຍົກລະດັບ ແລະ ຖືສຳຄັນການຝຶກຝົນຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ. ການຈັດຕັ້ງພັກຕ້ອງຖືບັນຫານີ້ເປັນວຽກທີ່ຕ້ອງນຳພາຊຸກຍູ້ຢ່າງເປັນປະຈຳ. ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດເນັ້ນໜັກຕື່ມວ່າ, ໄປຄຽງຄູ່ກັນນີ້ ພວກເຮົາຕ້ອງເອົາໃຈໃສ່ຢ່າງຈິງຈັງ ແລະ ເຂັ້ມງວດໃນທາງວິໄນຢູ່ພາຍໃນພັກ, ໂດຍໃຫ້ຄະນະພັກ, ຄະນະຈັດຕັ້ງ, ອົງການກວດກາແຕ່ລະຂັ້ນຄົ້ນຄວ້າ ເພື່ອປັບປຸງລະບົບການຈັດຕັ້ງທີ່ເຮັດໜ້າທີ່ຕິດຕາມກວດກາ, ພິຈາລະນາໂດຍກົງຕໍ່ການລະເມີດກົດລະບຽບຂອງພັກ, ຂອງສະມາຊິກພັກ ໃຫ້ສາມາດປະຕິບັດໜ້າທີ່ຢ່າງມີປະສິດທິພາບ. ທ່ານນາງ ປັກ ກຶນເຮ ປະທານາທິບໍດີສາທາລະນະລັດເກົາຫຼີ ພ້ອມດ້ວຍຄະນະໄດ້ເດີນທາງກັບຄືນປະເທດໃນຕອນບ່າຍວານນີ້, ພາຍຫຼັງສຳເລັດການເຄື່ອນໄຫວຢ້ຽມຢາມລາວຢ່າງເປັນທາງການເປັນເວລາ 2 ວັນ, ນັບແຕ່ວັນທີ 8 ຫາວັນທີ 9 ກັນຍານີ້, ຕາມຄຳເຊີນຂອງທ່ານ ບຸນຍັງ ວໍລະຈິດ ປະທານປະເທດ. ໃນໂອກາດຢ້ຽມຢາມລາວຢ່າງເປັນທາງການຄັ້ງນີ້, ທ່ານນາງ ປັກ ກຶນເຮ ປະທານາທິບໍດີສາທາລະນະລັດເກົາຫຼີ ໄດ້ພົບປະສອງຝ່າຍກັບທ່ານ ບຸນຍັງ ວໍລະຈິດ ປະທານປະເທດ. ສອງຝ່າຍໄດ້ສະແດງຄວາມຍິນດີ ແລະ ຕີລາຄາສູງຕໍ່ການພົວພັນຮ່ວມມືສອງຝ່າຍໃນໄລຍະຜ່ານມາ, ເຫັນວ່າມີຫຼາຍດ້ານພົ້ນເດັ່ນສະແດງອອກໃນການແລກປ່ຽນຢ້ຽມຢາມຊຶ່ງກັນແລະກັນຂອງຄະນະຜູ້ແທນລະດັບສູງຂອງສອງປະເທດ, ເປັນຕົ້ນການຢ້ຽມຢາມສາທາລະນະລັດເກົາຫຼີຢ່າງເປັນທາງການຂອງປະທານປະເທດເຮົາໃນປີ 2013, ການຢ້ຽມຢາມລາວຢ່າງເປັນທາງການຂອງນາຍົກລັດຖະມົນຕີສາທາລະນະລັດເກົາຫຼີໃນປີ 2015, ການຮ່ວມມືດ້ານເສດຖະກິດການຄ້ານັບມື້ໄດ້ຮັບການຂະຫຍາຍຕົວ. ອັນພົ້ນເດັ່ນແມ່ນການລົງທຶນຂອງສາທາລະນະລັດເກົາຫຼີຢູ່ລາວ ຈັດຢູ່ໃນອັນດັບທີ 5 ຂອງການລົງທຶນຕ່າງປະເທດ, ລວມມູນຄ່າ 700 ລ້ານກວ່າໂດລາສະຫະລັດ. ການຄ້າສອງຝ່າຍສາມາດບັນລຸໄດ້ 197 ລ້ານໂດລາສະຫະລັດໃນປີ 2015. ສອງຝ່າຍຍິນດີສືບຕໍ່ປຶກສາຫາລື ແລະ ຊຸກຍູ້ການຮ່ວມມືດ້ານເສດຖະກິດ, ການຄ້າ, ການສຶກສາ, ລວມທັງບັນດາວຽກງານຂະແໜງການຕ່າງໆ ເຊັ່ນ ດ້ານກະສິກຳ, ສາທາລະນະສຸກ, ການພັດທະນາຊັບພະຍາກອນມະນຸດ, ວັດທະນະທຳສັງຄົມ ແລະ ຂະແໜງການທ່ອງທ່ຽວ, ຊຶ່ງມີນັກທຸລະກິດ, ນັກທ່ອງທ່ຽວຈາກສາທາລະນະລັດເກົາຫຼີ ເດີນທາງເຂົ້າມາລາວຈຳນວນ 160,000 ເທື່ອຄົນໃນປີ 2015 ພາຍຫຼັງທີ່ລາວ ແລະ ສາທາລະນະລັດເກົາຫຼີໄດ້ເປີດສາຍການບິນໂດຍກົງຮ່ວມກັນຕັ້ງແຕ່ປີ 2012 ເປັນຕົ້ນມາ. ສາທາລະນະລັດເກົາຫຼີໄດ້ໃຫ້ການຊ່ວຍເຫຼືອການພັດທະນາແກ່ລາວໃນຫຼາຍຂະແໜງການ ເປັນຕົ້ນ ການພັດທະນາຊົນນະບົດ, ການສຶກສາ ແລະ ສາທາລະນະສຸກ, ປະກອບສ່ວນສຳຄັນເຂົ້າໃນການປະຕິບັດແຜນພັດທະນາເສດຖະກິດສັງຄົມຂອງລາວ. ນອກນີ້ ສອງຝ່າຍຍັງໄດ້ແລກປ່ຽນຄຳຄິດຄຳເຫັນ, ການຮ່ວມມືໃນຂອບການຮ່ວມມືພາກພື້ນ ແລະ ສາກົນ, ຊຶ່ງສອງຝ່າຍຈະສືບຕໍ່ໃຫ້ການຊ່ວຍເຫຼືອ, ປຶກສາຫາລື ແລະ ສະໜັບສະໜູນຊຶ່ງກັນແລະກັນໃຫ້ຫຼາຍຂຶ້ນກວ່າເກົ່າ. ໃນໂອກາດເດີນທາງມາຢ້ຽມຢາມລາວຄັ້ງນີ້, ທ່ານນາງ ປັກກຶນເຮ ປະທານາທິບໍດີສາທາລະນະລັດເກົາຫຼີ ແລະ ທ່ານ ບຸນຍັງ ວໍລະຈິດ ປະທານປະເທດເຮົາ ໄດ້ເຂົ້າຮ່ວມເປັນສັກຂີພິຍານໃນການລົງນາມບົດບັນທຶກຄວາມເຂົ້າໃຈການຮ່ວມມືດ້ານຕ່າງໆ ຈຳນວນແປດສະບັບ ຄື ບົດບັນທຶກຄວາມເຂົ້າໃຈວ່າດ້ວຍບັນຊີລາຍຊື່ໂຄງການຊ່ວຍເຫຼືອລ້າໂດຍຜ່ານອົງການຮ່ວມມືສາກົນ ຫຼື ກອຍກາ, ບົດບັນທຶກຄວາມເຂົ້າໃຈວ່າດ້ວຍການເພີ່ມທະວີການຮ່ວມມືດ້ານອຸດສາຫະກຳ ແລະ ການຄ້າ, ບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືດ້ານວັດທະນະທຳ ແລະ ສິລະປະ, ບົດບັນທຶກຄວາມເຂົ້າໃຈວ່າດ້ວຍການເພີ່ມທະວີການຮ່ວມມືທາງດ້ານຊັບພະຍາກອນພະລັງງານ ແລະ ບໍ່ແຮ່, ບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືດ້ານການພັດທະນາໂຄງການຕົວແບບກຸ່ມບ້ານເປັນມິດຕໍ່ສິ່ງແວດລ້ອມດ້ານພະລັງງານ, ບົດບັນທຶກຄວາມເຂົ້າໃຈວ່າດ້ວຍການສົ່ງເສີມແຮງງານຂອງລາວໄປເຮັດວຽກຢູ່ສາທາລະນະລັດເກົາຫຼີ, ບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືທາງດ້ານສະຫວັດດີການສັງຄົມ ແລະ ບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືໃນຂົງເຂດສາທາລະນະສຸກ ແລະ ວິທະຍາສາດການແພດ. ປະທານາທິບໍດີຟີລິບປິນໝັ້ນໃຈວ່າ ອາຊຽນຈະນຳເອົາຜົນປະໂຫຍດ ແລະ ຜົນສຳເລັດຢ່າງແທ້ຈິງມາສູ່ປະຊາຊົນບັນດາປະເທດອາຊີຕາເວັນອອກສຽງໃຕ້ ຈາກກໍລະນີທີ່ຜູ້ນຳປະເທດສະມາຊິກອາຊຽນໄດ້ລົງນາມເອກະສານຕ່າງໆຮ່ວມກັນຫຼາຍສະບັບ. ທ່ານ ໂຣດຣິໂກ ດູເຕີເຕ ປະທານາທິບໍດີຟີລິບປິນ ກ່າວລະຫວ່າງເຂົ້າຮ່ວມກອງປະຊຸມສຸດຍອດທຸລະກິດ ແລະ ການລົງທຶນອາຊຽນ ຄັ້ງທີ 13 ທີ່ຈັດຂຶ້ນຢູ່ນະຄອນຫຼວງວຽງຈັນວ່າ ASEAN must ensure the effective implementation of various agreements concluded through the years. I note that ປັດຈຸບັນອາຊຽນພວມຈັດຕັ້ງປະຕິບັດສົນທິສັນຍາ ແລະ ຂໍ້ຕົກລົງຕ່າງໆ ກໍຄືແຜນສ້າງປະຊາຄົມອາຊຽນ 2025 ພາຍຫຼັງຜູ້ນຳອາຊຽນໄດ້ຮ່ວມກັນຮັບຮອງເອົາແຜນການເຫຼົ່ານີ້ ບົ່ງຊີ້ໃຫ້ເຫັນເຖິງການຮ່ວມມືລະຫວ່າງກັນ ທີ່ຈະເຮັດໃຫ້ເສດຖະກິດຂອງອາຊຽນໄດ້ຮັບຜົນປະໂຫຍດຫຼາຍຂຶ້ນ, ເປັນຕົ້ນດ້ານເສດຖະກິດຂະຫຍາຍຕົວໃນລະດັບ 7% ໃນປີ 2030 ແລະ ຈະເຮັດໃຫ້ພາກພື້ນແຫ່ງນີ້ກາຍເປັນພາກພື້ນທີ່ມີເສດຖະກິດຂະຫຍາຍຕົວໄວອັນດັບສີ່ຂອງໂລກໃນອະນາຄົດ. ຈາກສິ່ງເຫຼົ່ານີ້ຈະເຮັດໃຫ້ອາຊຽນມີບົດບາດໃນດ້ານຕ່າງໆຫຼາຍຂຶ້ນ. ລັດຖະບານຈະດຳເນີນມາດຕະການຕາມລະບຽບກົດໝາຍຂັ້ນເດັດຂາດຕໍ່ໂຮງງານອຸດສາຫະກຳປຸງແຕ່ງໄມ້ 1,595 ຫົວໜ່ວຍ ທີ່ກວດພົບເຫັນບໍ່ມີໃບອະນຸຍາດດຳເນີນກິດຈະການຈາກພາກສ່ວນກ່ຽວຂ້ອງ. ທ່ານ ຈະເລີນ ເຢຍເປົາເຮີ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ທັງເປັນໂຄສົກລັດຖະບານ ຖະແຫຼງຂ່າວຕໍ່ສື່ມວນຊົນໃນຕົ້ນເດືອນກັນຍານີ້ວ່າ, ຜ່ານການຮັບຟັງລາຍງານຈາກຄະນະສະເພາະກິດທີ່ລັດຖະບານໄດ້ແຕ່ງຕັ້ງຂຶ້ນມາ ເພື່ອຕິດຕາມກວດກາການຈັດຕັ້ງປະຕິບັດຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີ ວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງ ແລະ ກວດກາຂຸດຄົ້ນໄມ້, ເຄື່ອນຍ້າຍໄມ້ ແລະ ທຸລະກິດໄມ້ ພົບເຫັນວ່າ ທົ່ວປະເທດມີໂຮງງານອຸດສາຫະກຳປຸງແຕ່ງໄມ້ 2,749 ຫົວໜ່ວຍ, ໃນນີ້ 1,595 ຫົວໜ່ວຍ ບໍ່ມີໃບອະນຸຍາດດຳເນີນທຸລະກິດຈາກພາກສ່ວນກ່ຽວຂ້ອງ. ຜ່ານການລົງເກັບກຳຕົວຈິງຂອງຄະນະສະເພາະກິດຂັ້ນສູນກາງ ສາມາດສັງລວມເບື້ອງຕົ້ນ ແມ່ນໂຮງງານອຸດສາຫະກຳປຸງແຕ່ງໄມ້ ສັງລວມແລ້ວໃນທົ່ວປະເທດມີຈຳນວນທັງໝົດ 2,749 ແຫ່ງ ຫຼື ເອີ້ນວ່າຫົວໜ່ວຍ. ໃນນີ້ໂຮງງານທີ່ມີໃບອະນຸຍາດຈາກການຈັດຕັ້ງຂັ້ນຕ່າງໆ ມີຈຳນວນ 1,595 ຫົວໜ່ວຍ. ໂຮງງານເຟີນີເຈີແບບຄອບຄົວທີ່ບໍ່ມີໃບອະນຸຍາດ ມີຈຳນວນ 1,154 ຫົວໜ່ວຍ. ໂຮງງານທີ່ຕັ້ງຢູ່ໃກ້ກັບປ່າສະຫງວນ, ປ່າຜະລິດ ຫຼືວ່າປ່າຫວງຫ້າມ ມີປະມານ 22 ຫາ 28 ແຫ່ງ. ທ່ານ ຈະເລີນ ເຢຍເປົາເຮີ ໃຫ້ຮູ້ຕື່ມວ່າ ສຳລັບໂຮງງານອຸດສາຫະກຳປຸງແຕ່ງໄມ້ທີ່ຕັ້ງຢູ່ໃກ້ກັບປ່າສະຫງວນ, ປ່າຜະລິດ ແລະ ປ່າຫວງຫ້າມປະມານ 28 ແຫ່ງ. ຄະນະສະເພາະກິດຈະສືບຕໍ່ກວດກາຕົວເລກຕື່ມອີກ, ເນື່ອງຈາກບໍ່ກົງກັບຕົວເລກທີ່ກະຊວງອຸດສາຫະກຳ ແລະ ການຄ້າລາຍງານໄປກ່ອນໜ້ານີ້, ເພື່ອຮັບປະກັນຄວາມຊັດເຈນ ກ່ອນຈະດຳເນີນການກວດກາດ້ານເອກະສານການດຳເນີນທຸລະກິດວ່າຖືກຕາມລະບຽບກົດໝາຍຫຼືບໍ່. ຖ້າຫາກບໍ່ຖືກຕ້ອງ ແມ່ນໃຫ້ຍຸບທັນທີ. ປະຊາຊົນເມືອງຫົງສາ ແຂວງໄຊຍະບູລີ ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນເດືອນສິງຫາຜ່ານມາ, ໄດ້ຮັບການຟື້ນຟູຊີວິດການເປັນຢູ່ດີຂຶ້ນແລ້ວ, ສ່ວນເສັ້ນທາງທີ່ເປ່ເພໄດ້ຮັບການປົວແປງຄືນ, ສາມາດສັນຈອນໄປມາໄດ້ເປັນປົກກະຕິ. ທ່ານນາງ ດາວິນ ລາຊະກິດ ຮອງເຈົ້າເມືອງເມືອງຫົງສາ ໃຫ້ຮູ້ວ່າ ຈະປຸກລະດົມໃຫ້ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ ປູກພືດຕ່າງໆ ທົດແທນເຂົ້າທີ່ໄດ້ຮັບຜົນເສຍຫາຍຈາກນ້ຳຖ້ວມ. ຖືວ່າມາຮອດປັດຈຸບັນນີ້ກະສະພາບຂອງປະຊາຊົນປົກກະຕິແລ້ວ. ສຳລັບການຟື້ນຟູຜົນກະທົບດັ່ງກ່າວນັ້ນ ດຽວນີ້ນີ້ພະນັກງານພວກເຮົາກໍກຳລັງລົງຊຸກຍູ້ ພາຍຫຼັງທີ່ເກັບກ່ຽວເຂົ້ານາປີອອກແລ້ວ ຖືວ່າຈະມີແຜນໃຫ້ພໍ່ແມ່ປະຊາຊົນນີ້ປູກພືດເນາະ ທົດແທນສິ່ງທີ່ເສຍຫາຍໄປນັ້ນ. ເປັນຕົ້ນກໍແມ່ນອີຊຸກຍູ້ໃຫ້ເຂົາເຈົ້າປູກຜັກບົ່ວ ປູກຜັກທຽມ ແລ້ວກະໝາກໂມ ໝາກແຕງ ແລ້ວກະພືດຜັກອັນອື່ນໆອີກຕື່ມເນາະ ເພື່ອຂາຍສົ່ງຕະຫຼາດ ສ້າງລາຍຮັບ ເພື່ອຊື້ເຂົ້າທົດແທນທີ່ເຂົ້າເຂົາເຈົ້າຖືກເສຍຫາຍໄປຫັ້ນເນາະ. ສ່ວນໃນໄລຍະປັດຈຸບັນນີ້ເນາະ ພາກສ່ວນທີ່ຖືກຜົນກະທົບນັ້ນ ຖືວ່າທາງເມືອງຂອງພວກເຮົາກໍແມ່ນໄດ້ຊ່ວຍກ່ຽວກັບເຂົ້າເນາະ ເປັນເຂົ້າໃຫ້ຄອບຄົວທີ່ເຂົ້າຂອງເຂົາເຈົ້າໄຫຼນ້ຳໄປຫັ້ນນະ ກໍໄດ້ເອົາເຂົ້າເຂົ້າໄປຊ່ວຍຈຳນວນໜຶ່ງເນາະ ແລ້ວກໍໄດ້ເປັນນ້ຳດື່ມ ແລ້ວກໍເປັນເຄື່ອງນຸ່ງຂອງຖື ແລ້ວກໍເປັນອາຫານການກິນຈຳນວນໜຶ່ງເນາະ ໄປຊ່ວຍຄອບຄົວທີ່ເຂົາເຈົ້າເອົາເຄື່ອງບໍ່ທັນນັ້ນ. ທ່ານນາງ ດາວິນ ລາຊະກິດ ໃຫ້ຮູ້ຕື່ມວ່າ ນ້ຳຖ້ວມຄັ້ງນີ້ເຮັດໃຫ້ປະຊາຊົນຫຼາຍບ້ານໄດ້ຮັບຜົນກະທົບ. ໃນນີ້ມີສອງບ້ານໄດ້ຮັບຜົນກະທົບໜັກ, ເນື້ອທີ່ນາຖືກນ້ຳຖ້ວມ 5 ເຮັກຕາ, ເຮືອນປະຊາຊົນຖືກນ້ຳພັດໄຫຼເສຍຫາຍສອງຫຼັງ, ເສັ້ນທາງສີ່ເສັ້ນ, ສັດລ້ຽງ ແລະ ໜອງປາຈຳນວນໜຶ່ງຖືກນ້ຳຖ້ວມ, ລວມມູນຄ່າເສຍຫາຍ 3 ຕື້ກວ່າກີບ. ຕໍ່ໄປເຊີນທ່ານຟັງລາຍງານຂ່າວຈາກທ້ອງຖິ່ນ. ເມືອງເງິນ ແຂວງໄຊຍະບູລີ ຈັດກອງປະຊຸມບັ້ນທົດລອງກວດກາປະເມີນຜົນການກໍ່ສ້າງໜ່ວຍພັກເຂັ້ມແຂງຮູ້ນຳພາຮອບດ້ານປະຈຳປີ ໃນທ້າຍເດືອນສິງຫາແລ້ວນີ້. ມີທ່ານ ບຸນມີ ຈັນທິບ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງເງິນ ພ້ອມດ້ວຍຄະນະປະຈຳພັກເມືອງ, ຄະນະພັກເມືອງ, ໜ່ວຍງານກວດກາໜ່ວຍພັກເຂັ້ມແຂງຮູ້ນຳພາຮອບດ້ານຂອງເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມບັ້ນທົດລອງຄັ້ງນີ້ ສະຫາຍ ສີຖະໜົນໄຊ ທອງເທພາ ກຳມະການພັກເມືອງ, ຫົວໜ້າຫ້ອງວ່າການປົກຄອງເມືອງ ໄດ້ຜ່ານຈຸດປະສົງເພື່ອເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ທັງເປັນການຍົກສູງບົດບາດການນຳພາຂອງພັກ ແລະ ສະມາຊິກພັກທຸກສະຫາຍ ໃຫ້ມີຄວາມປອດໃສ, ໜັກແໜ້ນ, ທັງເປັນການສຶກສາອົບຮົມການເມືອງແນວຄິດ ແລະ ຍູ້ແຮງຂະບວນການຕ່າງໆ. ຈາກນັ້ນ, ທີມງານລົງກວດກາໜ່ວຍພັກເຂັ້ມແຂງຮູ້ນຳພາຮອບດ້ານຂອງເມືອງ ກໍໄດ້ຜັດປ່ຽນກັນຄືນເຜີຍແຜ່ເຊື່ອມຊຶມເອກະສານ ເຊັ່ນ ເອກະສານການຕ້ານຫັນປ່ຽນໂດຍສັນຕິຂອງສັດຕູ, ເອກະສານຜົນຮ້າຍຂອງຢາເສບຕິດ, ຄຳສັ່ງແນະນຳຂອງທ່ານເຈົ້າແຂວງ, ຄຳສັ່ງແນະນຳຂອງທ່ານເຈົ້າເມືອງ, ພ້ອມທັງຜ່ານລາຍຊື່ພະນັກງານລົງສູ່ໜ່ວຍຄຸ້ມຄອງພົນລະເມືອງ ເພື່ອເກັບກຳສະພາບຮອບດ້ານຂອງໜ່ວຍ, ຂຶ້ນແຜນຄອບຄົວ, ກວດກາຂໍ້ແຂ່ງຂັນຮັກຊາດ ແລະ ພັດທະນາ, ແຜນພັດທະນາຂອງໜ່ວຍ ແລະ ຄອບຄົວ, ຕີລາຄາແບ່ງປະເພດຄອບຄົວຂອງໜ່ວຍ, ພ້ອມທັງທາບທາມຄຳຕຳໜິສົ່ງຂ່າວຂະແໜງການ, ອົງການຈັດຕັ້ງມະຫາຊົນ, ບຸກຄົນ, ອົງການ, ພັກໂດຍລວມ ແລະ ຕິດພັນກັບການດຳເນີນຊີວິດການເມືອງ, ຜ່ານໃບສຳຫຼວດກວດກາຕົນເອງ, ຕີລາຄາແບ່ງປະເພດສະມາຊິກພັກ, ດຳເນີນກອງປະຊຸມສະຫຼຸບກວດກາປະເມີນຜົນກໍ່ສ້າງໜ່ວຍພັກເຂັ້ມແຂງຮູ້ນຳພາຮອບດ້ານປະຈຳປີ ແລະ ແຜນພັດທະນາເສດຖະກິດສັງຄົມຂອງບ້ານ ເພື່ອເປັນການຍູ້ແຮງຂະບວນການຮອບດ້ານຂອງບ້ານໃຫ້ມີທ່ວງທ່າຂະຫຍາຍຕົວ, ແນໃສ່ເຕົ້າໂຮມຄວາມສາມັກຄີ, ທັງເປັນການຕີຖອຍປາກົດການຫຍໍ້ທໍ້ຕ່າງໆ ໃຫ້ຫຼຸດນ້ອຍຖອຍລົງ, ຊອກໃຫ້ເຫັນດ້ານອ່ອນຂໍ້ຄົງຄ້າງ ແລະ ພ້ອມກັນແກ້ໄຂ, ເຮັດໃຫ້ບ້ານດັ່ງກ່າວມີຄວາມເປັນລະບຽບຮຽບຮ້ອຍ, ສັງຄົມມີຄວາມສະຫງົບໂດຍພື້ນຖານ. ສຸລິຍາ ລາຍງານຂ່າວຈາກເມືອງເງິນ ແຂວງໄຊຍະບູລີ. ເມືອງທ່າໂທມ ແຂວງໄຊສົມບູນ ຈັດກອງປະຊຸມສະຫຼຸບວຽກງານຜູ້ບໍລິຫານການສຶກສາປະຈຳສົກຮຽນ 2015-2016 ໃນທ້າຍເດືອນສິງຫາຜ່ານມານີ້ ຢູ່ທີ່ສະໂມສອນກອງບັນຊາການທະຫານເມືອງທ່າໂທມ ໂດຍການເປັນປະທານຂອງທ່ານ ຈັນທະບູນ ແພງຊົມພູ ຮອງເຈົ້າເມືອງເມືອງທ່າໂທມ. ໃນກອງປະຊຸມ, ທ່ານ ໄມ ທຳມະວົງ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ໄດ້ຂຶ້ນຜ່ານບົດສະຫຼຸບໃນການຈັດຕັ້ງປະຕິບັດວຽກງານການສຶກສາໃນໄລຍະສົກປີ 2015-2016 ແລະ ທິດທາງແຜນການສົກປີ 2016-17. ຈາກນັ້ນ, ບັນດາຜູ້ແທນກອງປະຊຸມກໍໄດ້ພ້ອມກັນແລກປ່ຽນບົດຮຽນ, ປະກອບຄຳຄິດຄຳເຫັນໃສ່ບົດສະຫຼຸບການຈັດຕັ້ງປະຕິບັດວຽກງານການສຶກສາໃນໄລຍະສົກປີ 2015-2016 ເພື່ອເຮັດໃຫ້ມີເນື້ອໃນຄົບຖ້ວນສົມບູນ ແລະ ວາງແຜນພັດທະນາວຽກງານສຶກສາທິການໃສ່ທິດທາງແຜນການໃນຕໍ່ໜ້າ. ພ້ອມດຽວກັນນັ້ນ, ຍັງໄດ້ມີການມອບໃບຍ້ອງຍໍໃຫ້ແກ່ບັນດາຄູອາຈານ ຜູ້ທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດວຽກງານໃນສົກປີທີ່ຜ່ານມາ. ວຽງໃຈ ລາຍງານຂ່າວຈາກເມືອງທ່າໂທມ ແຂວງໄຊສົມບູນ. ສູດຝຶກອົບຮົມວຽກງານວິຊາສະເພາະໄລຍະສັ້ນໃຫ້ກຳລັງປ້ອງກັນຄວາມສະຫງົບບ້ານ ແລະ ກຸ່ມບ້ານ ສົກ 2015-2016 ຂອງສາມເມືອງຢູ່ແຂວງອຸດົມໄຊ ຄືເມືອງຮຸນ, ເມືອງແບງ ແລະ ເມືອງປາກແບງ ຈັດຂຶ້ນໃນກາງເດືອນສິງຫາແລ້ວນີ້ ທີ່ສະໂມສອນເມືອງຮຸນ ໂດຍການເປັນປະທານຂອງພັນໂທ ບຸນທຽມ ລໍນີຈັນ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ມີພັນເອກ ທອງສີ ບຸນມາວົງຄຳ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ ພ້ອມດ້ວຍຫົວໜ້າຫ້ອງການສຳມະນາກອນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພາຍຫຼັງທີ່ທ່ານພັນໂທ ບຸນແພງ ລໍມີຈັນ ຮອງເລຂາພັກເມືອງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງຮຸນ ໄດ້ກ່າວເປີດພິທີຢ່າງເປັນທາງການແລ້ວ, ຈາກນັ້ນ ພັນເອກ ທອງສີ ບຸນມາວົງຄຳ ຮອງກອງບັນຊາການປ້ອງກັນຄວາມສະຫງົບແຂວງອຸດົມໄຊ ໄດ້ເນັ້ນໜັກບາງບັນຫາຄວາມຮັບຜິດຊອບໃນບັ້ນຝຶກອົບຮົມກ່ຽວກັບການຮຽນການສອນ ເພື່ອທົບທວນໃຫ້ສຳມະນາກອນຮັບຮູ້ ແລະ ເຂົ້າໃຈ. ການຝຶກອົບຮົມວິຊາສະເພາະໄລຍະສັ້ນໃຫ້ແກ່ກຳລັງ ປກສ ກຸ່ມບ້ານ ແລະ ປກສ ບ້ານ ໃນສາມເມືອງໃຕ້ຂອງແຂວງອຸດົມໄຊໃນຄັ້ງນີ້ ແມ່ນເຊື່ອມຊຶມບັນດາເອກະສານແນວທາງ ປກສ ປກສ ຂອງພັກໃນໄລຍະໃໝ່, ເຊື່ອມຊຶມເອກະສານຄຳສັ່ງເລກທີ 15/ນຍ, ເອກະສານຂໍ້ຕົກລົງຂອງທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ເລກທີ 1526/ປກສ ວ່າດ້ວຍການເພີ່ມທະວີໃນການລົງຮາກຖານຂອງກຳລັງປ້ອງກັນຄວາມສະຫງົບ, ເອກະສານວຽກງານຄຸ້ມຄອງສຳມະໂນຄົວ, ເງື່ອນໄຂການຂຶ້ນ ແລະ ການໂຈະສຳມະໂນຄົວ, ເອກະສານເລກທີ 62/ນຍ, ການຂຶ້ນທະບຽນ ແລະ ການອອກບັດອະນຸຍາດເຄື່ອນໄຫວຊົ່ວຄາວໃຫ້ຄົນຕ່າງປະເທດ, ຂໍ້ຕົກລົງເລກທີ 818/ປກສ ວ່າດ້ວຍການສ້າງຄອບຄົວ ແລະ ການປ້ອງກັນຄວາມສະຫງົບດີ, ເອກະສານການປ້ອງກັນສະຖານທີ່ເກີດເຫດ ແລະ ຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບເລກທີ 653/ປກສ ວ່າດ້ວຍການຄຸ້ມຄອງອາຊີບພາຫະນະພິເສດ, ເອກະສານຄຸ້ມຄອງອື່ນໆ. ຈັນທະຈອນ ອຸດົມພອນ ລາຍງານຈາກເມືອງຮຸນ ແຂວງອຸດົມໄຊ. ທ້າຍເດືອນສິງຫາຜ່ານມາ, ທ່ານນາງ ສຸພະລັກ ທີລະວົງ ຫົວໜ້າກົມກວດກາກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ພ້ອມດ້ວຍຄະນະ ໄດ້ເຄື່ອນໄຫວເຮັດວຽກຮ່ວມກັບຄະນະນຳພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງສາລະວັນ ໂດຍການຕ້ອນຮັບຂອງທ່ານ ບຸນຖົມ ພົມມະວົງສີ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ພ້ອມດ້ວຍພະນັກງານລັດຖະກອນພາຍໃນພະແນກ. ການເຄື່ອນໄຫວເຮັດວຽກຂອງທີມງານກົມກວດກາໃນຄັ້ງນີ້ ເພື່ອຕິດຕາມກວດກາເບິ່ງສະພາບການຈັດຕັ້ງປະຕິບັດການພັດທະນາ ແລະ ການຄຸ້ມຄອງດ້ານວຽກງານຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຢູ່ຂັ້ນແຂວງ ຕະຫຼອດໄລຍະ 1 ປີຜ່ານມາ, ການປັບປຸງກົງຈັກການຈັດຕັ້ງ, ການກຳນົດພາລະບົດບາດ, ສິດ ແລະ ໜ້າທີ່ຂອງຂະແໜງການກວດກາລັດ, ການມອບສິດ, ມອບຄວາມຮັບຜິດຊອບ ກ່ຽວກັບວຽກງານສາມສ້າງ ລະຫວ່າງຂັ້ນສູນກາງ ແລະ ຂັ້ນທ້ອງຖິ່ນ, ການແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນຂະແໜງການຂອງຕົນ, ຕິດຕາມກວດກາການພັດທະນາດ້ານບຸກຄະລາກອນ, ຕິດຕາມກວດກາກຳນົດຂອບເຂດ ແລະ ຈັດສັນແຫຼ່ງທ່ອງທ່ຽວໃຫ້ເປັນລະບົບ ເພື່ອປັບປຸງໂຄງລ່າງພື້ນຖານ, ສ້າງສິ່ງອຳນວຍຄວາມສະດວກດ້ານຕ່າງໆທີ່ຕິດພັນກັບການທ່ອງທ່ຽວ, ການແກ້ໄຂຄຳຮ້ອງ, ຄຳສະເໜີຂອງພະນັກງານລັດຖະກອນໃນຂອບເຂດຄວາມຮັບຜິດຊອບຂອງຕົນ ແລະ ຕິດຕາມການຈັດຕັ້ງປະຕິບັດບັນດານິຕິກຳຕ່າງໆ, ລວມທັງດ້ານດີ, ດ້ານອ່ອນ. ທັງນີ້ກໍເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານໃນຂົງເຂດຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ລະຫວ່າງຂັ້ນສູນກາງ ແລະ ຂັ້ນທ້ອງຖິ່ນ ໃຫ້ເປັນອັນໜຶ່ງອັນດຽວ, ປະຕິບັດໃຫ້ຖືກຕ້ອງຕາມລະບຽບກົດໝາຍທີ່ຂັ້ນເທິງວາງອອກ, ໂດຍສະເພາະແມ່ນຂະແໜງກວດກາລັດ ຍິ່ງມີຄວາມສຳຄັນ ແລະ ຈຳເປັນທີ່ສຸດ. ເວລາໃດກໍໄດ້ເອົາໃຈໃສ່ຕິດຕາມກວດກາເປັນປະຈຳ. ຈາກນັ້ນ, ທາງທີມງານກົມກວດກາຍັງໄດ້ເກັບກຳຄຳຄິດຄຳເຫັນ ກໍຄືຄຳສະເໜີຂອງຄະນະນຳພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ ໃນບາງຂະແໜງການທີ່ເຫັນວ່າຍັງບໍ່ທັນແທດເໝາະ ແລະ ສອດຄ່ອງກັບສະພາບຄວາມເປັນຈິງ, ເພື່ອຈະນຳໄປສະເໜີຕໍ່ຄະນະນຳຂັ້ນກະຊວງ ຄົ້ນຄວ້າ ຊອກວິທີການແກ້ໄຂໃນປີຕໍ່ໆໄປ. ວຽງນະຄອນ ໄດສະເກດສີ ຜູ້ສື່ຂ່າວວິທະຍຸກະຈາຍສຽງແຂວງສາລະວັນລາຍງານ. ຕໍ່ໄປເຊີນທ່ານຟັງຂ່າວອາກາດປະຈຳວັນຈາກວິຊາການກົມອຸຕຸນິຍົມ ແລະ ອຸທົກກະສາດ. ບໍລິເວນຄວາມກົດດັນອາກາດຕ່ຳຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມເປັນສ່ວນໃຫຍ່, ເຊິ່ງລັກສະນະເຊັ່ນນີ້ ຍິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນແຂວງພາກເໜືອ, ພ້ອມຈະມີລົມພັດແຮງເປັນບາງໂອກາດ. ພະຍາກອນອາກາດແຕ່ເວລາ 7 ໂມງຂອງມື້ນີ້ເຖິງເວລາ 7 ໂມງຂອງມື້ອື່ນ, ພາກເໜືອດ້ານຕາເວັນອອກ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກໃນລະດັບປານກາງຫາຕົກໜັກຢູ່ບາງທ້ອງຖິ່ນ ແຂວງຜົ້ງສາລີ ແລະ ຫົວພັນ. ອຸນຫະພູມຕ່ຳສຸດ 19 ຫາ 21 ອົງສາ ແລະ ສູງສຸດ 26 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ ມີເມກປົກຄຸມເປັນສ່ວນຫຼາຍ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນ ແຂວງອຸດົມໄຊ, ບໍ່ແກ້ວ ແລະ ຫຼວງນ້ຳທາ, ພ້ອມຈະມີລົມພັດແຮງເປັນບາງໂອກາດ. ອຸນຫະພູມຕ່ຳສຸດ 23 ຫາ 25 ອົງສາ ແລະ ສູງສຸດ 31 ຫາ 33 ອົງສາ. ທີ່ນະຄອນຫຼວງວຽງຈັນ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງເປັນບາງໂອກາດຢູ່ບາງບໍລິເວນ. ອຸນຫະພູມຕ່ຳສຸດ 24 ຫາ 26 ອົງສາ ແລະ ສູງສຸດ 30 ຫາ 32 ອົງສາ. ພາກກາງ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ຕື່ມອີກ ແລະ ຕົກປານກາງຢູ່ບາງທ້ອງຖິ່ນ ແຂວງບໍລິຄຳໄຊ, ສະຫວັນນະເຂດ ແລະ ຄຳມ່ວນ. ອຸນຫະພູມຕ່ຳສຸດ 24 ຫາ 26 ອົງສາ ແລະ ສູງສຸດ 31 ຫາ 33 ອົງສາ. ສຳລັບແຂວງໄຊສົມບູນ ຍັງຈະມີຝົນຕົກໃນລະດັບຄ່ອຍຫາປານກາງ. ອຸນຫະພູມຕ່ຳສຸດ 18 ຫາ 20 ອົງສາ, ສູງສຸດ 24 ຫາ 26 ອົງສາ. ພາກໃຕ້ ມີເມກປົກຄຸມເປັນສ່ວນຫຼາຍ, ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນຕື່ມອີກ. ອຸນຫະພູມຕ່ຳສຸດ 24 ຫາ 26 ອົງສາ ແລະ ສູງສຸດ 31 ຫາ 33 ອົງສາ. ສຳລັບເຂດປາກຊ່ອງ ແລະ ນິຄົມ 34 ຈະມີຝົນຕົກໃນລະດັບຄ່ອຍ. ອຸນຫະພູມຕ່ຳສຸດ 15 ຫາ 17 ອົງສາ ແລະ ສູງສຸດ 24 ຫາ 26 ອົງສາ. ສົມສະໜຸກ ວັນລາຄາລັກ ລາຍງານຈາກກົມອຸຕຸນິຍົມ ແລະ ອຸທົກກະສາດ. ສະມາຄົມປະຊາຊາດອາຊີຕາເວັນອອກສຽງໃຕ້ ຫຼື ອາຊຽນ ມີຄຳຂວັນ ແລະ ສັນຍະລັກສະເພາະທີ່ສະແດງເຖິງຄວາມເປັນອັນໜຶ່ງອັນດຽວກັນຂອງ 10 ຊາດອາຊຽນ ຄື ໜຶ່ງວິໄສທັດ, ໜຶ່ງເອກະລັກ, ໜຶ່ງປະຊາຄົມ. ຄຳນັບຊົມເຊີຍກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ທີ່ລາວເຮົາໄດ້ຮັບກຽດເປັນເຈົ້າພາບຢ່າງສຸດໃຈ. ຕໍ່ໄປເຊີນທ່ານຟັງຂ່າວກິລາ. ສະຫະພັນກິລາເທຄວັນໂດແຫ່ງຊາດລາວ ຮ່ວມກັບສະຫະພັນກິລາເທຄວັນໂດແຂວງສະຫວັນນະເຂດ ແລະ ບໍລິສັດໂຄລາວ ກຽມຈັດການແຂ່ງຂັນກິລາເທຄວັນໂດທົ່ວປະເທດຊິງຂັນບໍລິສັດໂຄລາວຄັ້ງທີ 3 ໃນທ້າຍເດືອນນີ້ ທີ່ແຂວງສະຫວັນນະເຂດເປັນເຈົ້າພາບ. ພົນຈັດຕະວາ ວິໄລ ດວງມະນີ ປະທານສະຫະພັນກິລາເທຄວັນໂດແຫ່ງຊາດລາວໃຫ້ຮູ້ວ່າ ເພື່ອກະກຽມຄວາມພ້ອມຈັດງານແຂ່ງຂັນກິລາເທຄວັນໂດທົ່ວປະເທດຊິງແຊ້ມໂຄລາວຄັ້ງທີ 3 ໃຫ້ໄປຕາມແຜນການທີ່ວາງໄວ້. ໃນນັ້ນຈະມີການຊິງໄຊກັນທັງໝົດ 100 ກວ່າລາຍການ ຈາກແປດຮຸ່ນ ຄືຮຸ່ນອາຍຸ 8 ປີຍິງຊາຍ, 10 ປີຍິງຊາຍ, 12 ປີຍິງຊາຍ, 15 ປີຍິງຊາຍ, 17 ປີຍິງຊາຍ ແລະ ຮຸ່ນທົ່ວໄປຍິງຊາຍ ຈາກປະເພດຕໍ່ສູ້ປ້ອງກັນຕົວ ແລະ ຟ້ອນປຸມເຊ. ການແຂ່ງຂັນຄັ້ງນີ້ ເພື່ອສົ່ງເສີມເຍົາວະຊົນ ແລະ ຊາວໜຸ່ມໄດ້ເຄື່ອນໄຫວຝຶກແອບ ແລະ ແຂ່ງຂັນລະຫວ່າງສະໂມສອນເທຄວັນໂດໃນຂອບເຂດທົ່ວປະເທດ, ແນໃສ່ພັດທະນາໃຫ້ເຂົາເຈົ້າມີຄວາມສາມາດ, ພ້ອມທັງສ້າງໃຫ້ມີນ້ຳໃຈນັກກິລາ, ໂດຍໃຊ້ເວລາວ່າງໃຫ້ເກີດຜົນປະໂຫຍດຕໍ່ຕົນເອງ ແລະ ສັງຄົມ, ເພື່ອກ້າວເປັນນັກກິລາທີມຊາດໃນອະນາຄົດ, ເຂົ້າຮ່ວມສ້າງຜົນງານໃຫ້ປະເທດຊາດໃນການເຂົ້າຮ່ວມແຂ່ງຂັນກິລາເທຄວັນໂດໃນລະດັບພາກພື້ນ ແລະ ສາກົນ, ກໍຄືງານມະຫະກຳກິລາຊີເກມຄັ້ງທີ 29 ໃນປີໜ້າ ທີ່ປະເທດມາເລເຊຍຈະເປັນເຈົ້າພາບ. ຈຸດປະສົງການແຂ່ງຂັນໃນຄັ້ງນີ້ ແນໃສ່ພັດທະນາກິລາເທຄວັນໂດແຫ່ງຊາດລາວ ໃຫ້ກ້າວຂຶ້ນທຽມທັນກັບກິລາເທຄວັນໂດນານາຊາດ, ສ້າງ ແລະ ພັດທະນາຕົວນັກກິລາທີ່ໂດດເດັ່ນ ທັງຍິງ ແລະ ຊາຍທຸກຮຸ່ນ ໃຫ້ນຳໃຊ້ຍຸດທະວິທີຕໍ່ສູ້ເຕັກນິກໃໝ່ ເອຊີເກມ ແລະ ໂອລິມປິກ ເພື່ອສາມາດຍາດໄດ້ມາດຕະຖານເພື່ອເຂົ້າຮ່ວມກິລາເອຊີເກມ ແລະ ໂອລິມປິກໃນຕໍ່ໜ້ານີ້, ຍາດໃຫ້ໄດ້ຫຼຽນຄຳ, ຫຼຽນເງິນ, ຫຼຽນທອງ ມາໃຫ້ກິລາເທຄວັນໂດທີມຊາດລາວ, ເຊີດຊູກຽດສັກສີຂອງຊາດລາວ ໃຫ້ທຽມເທົ່າກັບນານາຊາດໃນພາກພື້ນ ແລະ ສາກົນ. ພົນຈັດຕະວາ ວິໄລ ດວງມະນີ ໃຫ້ຮູ້ອີກວ່າ ການແຂ່ງຂັນເທື່ອນີ້ ຈະນຳເອົາກົດກະຕິກາຂອງສະຫະພັນກິລາເທຄວັນໂດໂລກ ແລະ ກຳນົດລາຍຊື່ນັກກິລາບໍ່ໃຫ້ກາຍໃນວັນທີ 10 ກັນຍານີ້. ຈາກນັ້ນໃນວັນທີ 23 ກັນຍານີ້ ຈະຈັບສະຫຼາກແບ່ງສາຍທີ່ສະໜາມກິລາໃນຮົ່ມແຂວງສະຫວັນນະເຂດ. ສ່ວນລາງວັນຂອງນັກກິລາທີ່ສາມາດຍາດໄດ້ຊະນະເລີດໃນແຕ່ລະຮຸ່ນ ຈະໄດ້ຮັບຫຼຽນຄຳ ພ້ອມຂັນຊະນະເລີດ, ທີສອງຫຼຽນເງິນ ແລະ ທີສາມຫຼຽນທອງ. ຂະນະນີ້ທ່ານພ້ອມຟັງຂ່າວຈາກວິທະຍຸກະຈາຍສຽງແຫ່ງຊາດ. ຕໍ່ໄປເຊີນທ່ານຟັງຂ່າວຕ່າງປະເທດ. ຕາມຂ່າວຈາກຕ່າງປະເທດ, ວັນທີ 8 ກັນຍານີ້, ກອງປະຊຸມລັດຖະມົນຕີອະນຸພາກພື້ນແມ່ນ້ຳຂອງເປີດກວ້າງດ້ານການທ່ອງທ່ຽວ ຈັດຂຶ້ນຢູ່ຫວຽດນາມ. ມີລັດຖະມົນຕີທ່ອງທ່ຽວຈາກບັນດາປະເທດສະມາຊິກ ຄື ກຳປູເຈຍ, ລາວ, ມຽນມາ, ໄທ, ຫວຽດນາມ ແລະ ອົງການຈັດຕັ້ງສາກົນໃນຂອບເຂດການຮ່ວມມືຍຸດທະສາດການຮ່ວມມືດ້ານເສດຖະກິດເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຮອງເອົາຖະແຫຼງການລັດຖະມົນຕີອະນຸພາກພື້ນແມ່ນ້ຳຂອງ ກ່ຽວກັບການທ່ອງທ່ຽວແບບມີຄວາມຮັບຜິດຊອບ ເພື່ອພັດທະນາການທ່ອງທ່ຽວແບບຍືນຍົງ. ນອກນີ້ຍັງໄດ້ເພີ່ມທະວີການແລກປ່ຽນຂໍ້ມູນຂ່າວສານ ແລະ ບົດຮຽນ, ພ້ອມທັງສົ່ງເສີມການສຶກສາ, ບຳລຸງກໍ່ສ້າງ ແລະ ເພີ່ມທະວີກຳລັງຄວາມສາມາດດ້ານວິຊາສະເພາະໃຫ້ເຂັ້ມແຂງ ເພື່ອໃຫ້ບັນລຸເປົ້າໝາຍທີ່ວາງໄວ້. ຕາມຂ່າວຕ່າງປະເທດ, ວັນທີ 8 ກັນຍານີ້, ລັດຖະມົນຕີກະຊວງການທ່ອງທ່ຽວກຳປູເຈຍມີນະໂຍບາຍກະຕຸ້ນໃຫ້ນັກທ່ອງທ່ຽວສາກົນເຂົ້າໄປປະເທດຫຼາຍຂຶ້ນ, ໂດຍຈະອະນຸຍາດໃຫ້ນຳໃຊ້ໜັງສືເດີນທາງເຂົ້າປະເທດ ຫຼື ວີຊາ ເພີ່ມຂຶ້ນເປັນ 3 ປີ, ໂດຍສະເພາະປະເທດຕາເວັນຕົກທີ່ເດີນທາງໄປທ່ອງທ່ຽວເປັນເວລາດົນ, ສາມາດທ່ອງທ່ຽວໄດ້ຫຼາຍຄັ້ງ, ເລີ່ມຈັດຕັ້ງປະຕິບັດໃນວັນທີ 1 ກັນຍາປີນີ້ ເພື່ອດຶງດູດນັກທ່ອງທ່ຽວສາກົນໃຫ້ບັນລຸ 7.5 ລ້ານເທື່ອຄົນພາຍໃນ 4 ປີຕໍ່ໜ້າ. ຂະນະທີ່ນັກທ່ອງທ່ຽວຈີນເດີນທາງເຂົ້າໄປທ່ຽວກຳປູເຈຍບັນລຸ 2 ລ້ານເທື່ອຄົນ ແລະ ຍີ່ປຸ່ນ 300,000 ເທື່ອຄົນຕໍ່ປີ. ນອກນີ້ຍັງສາມາດດຶງດູດນັກລົງທຶນ, ນັກທຸລະກິດທັງພາກລັດ ແລະ ເອກະຊົນ ຮ່ວມມືກັນຍົກລະດັບອຸດສາຫະກຳການທ່ອງທ່ຽວໃຫ້ດີຂຶ້ນ. ຕາມຂ່າວຈາກຕ່າງປະເທດ, ວັນທີ 8 ຫາວັນທີ 10 ກັນຍານີ້, ປະເທດໄມໂຄຣນີເຊຍ ຈັດກອງປະຊຸມບັນດາປະເທດໝູ່ເກາະປາຊີຟິກ ປະກອບມີ 16 ປະເທດເຂົ້າຮ່ວມ ປຶກສາຫາລືກຽມຮັບມືກັບການປ່ຽນແປງຂອງດິນຟ້າອາກາດທີ່ເປັນໄພຂົ່ມຂູ່ຕໍ່ການຄົງຢູ່ຂອງປະເທດເຂດພື້ນທີ່ທົ່ງພຽງຕ່ຳ ເປັນຕົ້ນ ກິລິບາຕີ ແລະ ຕູວາລູ ທີ່ມີຄວາມສ່ຽງສູງທີ່ຈະໄດ້ຮັບຜົນກະທົບຈາກສະພາວະໂລກຮ້ອນຂຶ້ນ. ນອກຈາກນີ້ຍັງຮ່ວມກັນແກ້ໄຂບັນຫາການເຮັດປະມົງແບບຜິດກົດໝາຍ, ບັນຫາຄວາມທຸກຍາກ ແລະ ບັນຫາອື່ນໆທີ່ພົ້ນເດັ່ນໃນປັດຈຸບັນຢ່າງຮີບດ່ວນ. ຕາມຂ່າວຕ່າງປະເທດ, ວັນທີ 8 ກັນຍານີ້, ທ່ານ ຟຸສປາ ຄາມານ ດາຮາ ນາຍົກລັດຖະມົນຕີຄົນໃໝ່ຂອງເນປານ ກ່າວວ່າ ເລັ່ງຟື້ນຟູປະເທດທີ່ໄດ້ຮັບຄວາມເສຍຫາຍຈາກແຜ່ນດິນໄຫວຂະໜາດ 7.8 ຣິກເຕີ ໃນໄລຍະທີ່ຜ່ານມາ ເຮັດໃຫ້ມີຜູ້ເສຍຊີວິດເກືອບ 9,000 ຄົນ ແລະ ປະຊາຊົນຫຼາຍລ້ານຄົນຍັງບໍ່ມີທີ່ຢູ່ອາໄສ. ສະນັ້ນ, ລັດຖະບານຊຸດໃໝ່ຂອງເນປານ ຮີບຮ້ອນຈ່າຍເງິນທົດແທນຟື້ນຟູປະເທດປະມານ 4 ຕື້ກວ່າໂດລາສະຫະລັດ ໃຫ້ເກີດຜົນປະໂຫຍດລວມຕໍ່ປະເທດ ແລະ ປະຊາຊົນຢ່າງແທ້ຈິງ. ທ່ານຜູ້ຟັງທີ່ເຄົາລົບ, ກ່ອນຈະໝົດລາຍການຂ່າວພາກນີ້, ພວກເຮົາຂໍສະຫຼຸບຫົວຂໍ້ຂ່າວສຳຄັນທີ່ທ່ານຟັງໄປແລ້ວນັ້ນ ໃຫ້ທ່ານຟັງຕື່ມອີກເທື່ອໜຶ່ງມີດັ່ງນີ້. ຜົນສຳເລັດການເຄື່ອນໄຫວຢ້ຽມຢາມລາວຢ່າງເປັນທາງການຂອງທ່ານນາງ ປັກກຶນເຮ ປະທານາທິບໍດີແຫ່ງສາທາລະນະລັດເກົາຫຼີ. ຜູ້ນຳຟີລິບປິນໝັ້ນໃຈວ່າອາຊຽນຈະນຳເອົາຜົນປະໂຫຍດ ແລະ ຜົນສຳເລັດຢ່າງແທ້ຈິງມາສູ່ປະຊາຊົນບັນດາປະເທດອາຊີຕາເວັນອອກສຽງໃຕ້. ລັດຖະບານຈະດຳເນີນມາດຕະການຕາມລະບຽບກົດໝາຍຂັ້ນເດັດຂາດຕໍ່ໂຮງງານອຸດສາຫະກຳປຸງແຕ່ງໄມ້ທີ່ບໍ່ມີໃບອະນຸຍາດດຳເນີນທຸລະກິດ. ປະຊາຊົນເມືອງຫົງສາ ແຂວງໄຊຍະບູລີ ໄດ້ຮັບການຟື້ນຟູຊີວິດການເປັນຢູ່ໃຫ້ດີຂຶ້ນ ພາຍຫຼັງຖືກຜົນກະທົບຈາກໄພນ້ຳຖ້ວມໃນເດືອນສິງຫາຜ່ານມາ. ກຳປູເຈຍມີນະໂຍບາຍກະຕຸ້ນໃຫ້ນັກທ່ອງທ່ຽວສາກົນເຂົ້າມາປະເທດຫຼາຍຂຶ້ນ, ໂດຍອະນຸຍາດໃຫ້ນຳໃຊ້ໜັງສືເດີນທາງເຂົ້າປະເທດເພີ່ມຂຶ້ນເປັນ 3 ປີ. ໄຂກອງປະຊຸມອະນຸພາກພື້ນແມ່ນ້ຳຂອງຈັດຂຶ້ນຢູ່ຫວຽດນາມ. ທີ່ນີ້ວິທະຍຸກະຈາຍສຽງແຫ່ງຊາດ ລາຍການຂ່າວພາກນີ້ໝົດພຽງເທົ່ານີ້. ນວນຕາ ຈັນທະວົງ ແລະ ໄພມະນີ ທຳມະວົງສາ ອ່ານ.